ຂ້ອຍຢາກຢູ່ຄົນດຽວ. ຄວາມຄິດຫຼາກຫຼາຍໄດ້ຄອບຄຸມຂ້ອຍ. ຂ້ອຍມີຄວາມສຸກໃນຄວາມຄິດຂອງຕົນເອງ ແລະ ຂ້ອຍກໍຕ້ອງການທີ່ຈະໃຊ້ຊີວິດແບບນັ້ນ. ຂ້ອຍບໍ່ຕ້ອງການໃຜອີກແລ້ວ. ຂ້ອຍບໍ່ຕ້ອງການພໍ່ແມ່. ຂ້ອຍບໍ່ຕ້ອງການໝູ່. ຂ້ອຍບໍ່ຕ້ອງການຄວາມຮັກ. ຄວາມເມດຕາ ແລະ ຄວາມເປັນຫ່ວງກໍເປັນພຽງຕົວປະກອບ. ຂ້ອຍຢາກໜີໄປໃຫ້ໄກຈາກໂລກທີ່ວຸ່ນວາຍນີ້. ຂ້ອຍມັກສຽງເພງແຫ່ງຄວາມງຽບ. ຂ້ອຍມີຄວາມສຸກທີ່ຈະຢູ່ຢ່າງໂດດດ່ຽວ ແລະ ມັນກໍສະຫງົບສຸກ. ແຕ່ສິ່ງເຫຼົ່ານີ້ກຳລັງທຳລາຍຊີວິດຂອງຂ້ອຍຢ່າງຊ້າໆ. ຂ້ອຍຮູ້ຕົວດີ, ແຕ່ຂ້ອຍກໍອອກຈາກມັນບໍ່ໄດ້. ນີ້ຈະເປັນຈຸດຈົບຂອງຊີວິດຂ້ອຍແມ່ນບໍ່? ມັນບໍ່ມີຄວາມຫວັງແຫ່ງອິດສະຫຼະພາບສຳລັບຂ້ອຍເລີຍບໍ? ທ່ານຮູ້ສຶກແບບດຽວກັນບໍ? ທ່ານຮູ້ສຶກວ່າຕົນເອງຕິດຂັດໃນຊີວິດແບບນີ້ບໍ? ທ່ານພະຍາຍາມທີ່ຈະໄດ້ຮັບເສລີພາບ, ແຕ່ກໍຍັງຫຼົງທາງຢູ່ແມ່ນບໍ? ທ່ານເອີຍ, ການເປັນອິດສະຫຼະຈາກຊີວິດທີ່ສິ້ນຫວັງນີ້ເປັນໄປໄດ້. ເຮົາຈະບອກຄວາມລັບໃຫ້ທ່ານຮູ້. ມີຄົນຄົນໜຶ່ງທີ່ບໍ່ຢາກໃຫ້ທ່ານຢູ່ໂດດດ່ຽວ ແລະ ເຫັນທ່ານຢູ່ຄົນດຽວ. ຊື່ຂອງລາວຄືພະເຢຊູ. ລາວຢູ່ຄຽງຂ້າງທ່ານສະເໝີ. ລາວຕ້ອງການທີ່ຈະຊ່ວຍທ່ານ. ທ່ານອາດຈະບໍ່ຮູ້ຈັກລາວ, ແຕ່ລາວຮັກທ່ານຫຼາຍ.